ສະບາຍດີເພື່ອນໆທຸກຄົນ, ພົບກັບຂ້າພະເຈົ້າ ຄານ ທິວິໄຊ ວັນນະຍຸດເນາະ. ສຳລັບຄລິບນີ້ແມ່ນເປັນຄລິບທີ່ຂ້າພະເຈົ້າຈະພາເພື່ອນໆທຸກຄົນນີ້ມານຳໃຊ້ແອັບ 4G Only ເນາະ, ເປັນແອັບທີ່ວ່າສາມາດດຶງສັນຍານເນາະ, ຈາກສັນຍານທີ່ວ່າເຮົາໃຊ້ເນັດທຳມະດາມັນອາດຈະບໍ່ແຮງເນາະ, ແຕ່ເຮົາມາໃຊ້ແອັບ 4G Only ນີ້ມັນອາດຊິແຮງກວ່າເກົ່າເນາະທຸກຄົນ. ດຽວເຮົາມາເບິ່ງເນາະ, ສັນຍານທີ່ເຫັນບໍ່ ຊິມໜຶ່ງນີ້ ສັນຍານມີແຕ່ຂີດດຽວ. ບາງທີເຮົາເບິ່ງໜັງ ຫຼິ້ນເຟສກໍຍັງບໍ່ໄດ້ນະ. ນີ້ຄວາມແຮງມັນມີແຕ່ຊ່ຳນີ້ນະທຸກຄົນ. ເພາະວ່າກໍລະນີທີ່ວ່າເຮົາອາດຈະຢູ່ຮົ້ວຢູ່ສວນ ຫຼືວ່າຢູ່ໄຮ່ຢູ່ນາ ບາງບ່ອນມັນບໍ່ມີສັນຍານ ຄືຂ້າພະເຈົ້າເນາະ ຢູ່ນາ ມັນບໍ່ມີສັນຍານ ສັນຍານມັນກໍບໍ່ແຮງເນາະ, ເບິ່ງຢູທູບ ເບິ່ງເຟສບຸກກໍບໍ່ໄດ້ເນາະ. ສະນັ້ນໃຫ້ທຸກຄົນນີ້ລອງເຮັດຕາມຂ້າພະເຈົ້າແນະນຳເບິ່ງເດີ. ຖ້າຫາກວ່າມັນໄດ້ກໍຝາກມາຄອມເມັນ ແລ້ວກໍຝາກກົດຕິດຕາມທັງເພຈ ທັງຢູທູບ ແລ້ວກໍຊ່ອງຕິກຕັອກ ເພື່ອເປັນກຳລັງໃຈໃນການເຮັດຄລິບເນາະ. ເພາະວ່າຊ່ອງນີ້ແມ່ນເປັນຊ່ອງທີ່ວ່າໃຫ້ແບ່ງປັນຄວາມຮູ້ແບບຟຣີເນາະ, ແນະນຳແອັບພລິເຄຊັນດີໆໃຫ້ມາໃຫ້ທຸກຄົນເນາະ ໂດຍບໍ່ໄດ້ເສຍຄ່າ. ຖ້າພ້ອມແລ້ວເຮົາໄປເບິ່ງກັນເລີຍເນາະ. ແອັບທີ່ເຮົາຈະດາວໂຫຼດແມ່ນແອັບທີ່ມີຊື່ວ່າ 4G Only ເດີທຸກຄົນ, ຂຽນຄຳວ່າ 4G Only. ແຕ່ຖ້າຫາກວ່າໂທລະສັບໃຜຮອງຮັບແບບ 5G ເຮົາກໍສາມາດຕັ້ງ 5G ກໍໄດ້ເນາະ, ເພາະວ່າມັນຮັບ 4G 5G ເດ້. ນີ້ ຕົວນີ້ທຸກຄົນ ນີ້ ຕົວທຳອິດນີ້ 4G LTE Only 5G. ແຕ່ຖ້າຫາກວ່າໃຜທີ່ວ່າບໍ່ທັນໄດ້ດາວໂຫຼດກໍດາວໂຫຼດ, ແຕ່ຖ້າຫາກວ່າໃຜດາວໂຫຼດແລ້ວ ຖ້າວ່າມັນໃຫ້ເຮົາອັບເດດ ເຮົາກໍອັບເດດເດີທຸກຄົນເດີ. ນີ້ ອັນນີ້ແມ່ນເປັນຣີວິວຂອງຂ້າພະເຈົ້າເອງເນາະ. ນີ້ ຢູ່ນາສັນຍານມັນຊ້າ ຂີດໜຶ່ງສອງຂີດ, ເບິ່ງໜັງກໍບໍ່ໄດ້, ມາໂຫຼດໃຊ້ແອັບຕົວນີ້ກໍຖືວ່າໂອເຄຢູ່, ຄືປັດຈຸບັນນີ້ກໍໂຫຼດແອັບຕົວນີ້ມາໃຊ້ນີ້ແຫຼະເນາະ. ແຕ່ວ່າເຮົາ ຖ້າຫາກວ່າເຮົາເລືອກບ່ອນ ນັ່ງບ່ອນມັນມີສັນຍານ ມັນກະອາດຈະດຶງສັນຍານແຮງແດ່ເນາະທຸກຄົນເນາະ. ເມື່ອເຮົາເປີດມັນເຂົ້າສູ່ໜ້າຫຼັກແອັບຕົວນີ້ແລ້ວ ກໍເຮົາຄລິກທີ່ ກໍໃຫ້ເຮົາຄລິກທີ່ອັນນັ້ນເດີທຸກຄົນເດີ. ຂໍໂທດເນາະ, ເຮົາມາເຂົ້າທີ່ຕັ້ງຄ່າໂທລະສັບຂອງເຮົາ ແລ້ວມາພິມຄຳວ່າແອນດຣອຍເນາະ ເພື່ອເຮົາເບິ່ງເວີຊັນໂທລະສັບຂອງເຮົາ. ນີ້ ຖ້າຫາກວ່າເວີຊັນ 11 ຂຶ້ນໄປ ເຮົາຈະເຫັນ 11 ຫຼືວ່າ 12 ເນາະ, ແຕ່ວ່າຂອງຂ້າພະເຈົ້າເວີຊັນ 9 ໝາຍຄວາມວ່າເວີຊັນຂອງໂທລະສັບຂອງເຮົານີ້ແມ່ນຕ່ຳກວ່າ 11 ເນາະ, ກໍໃຫ້ເຮົາຄລິກວິທີທີໜຶ່ງ. ມັນມີໂຄສະນາເນາະທຸກຄົນເນາະ. ປຶບ ມັນຊິເຂົ້າແບບນີ້ເນາະ. ທຳອິດນີ້ມັນຊິຢູ່ໜ້າຫຼັກແບບໃດກະຢ່າເນາະທຸກຄົນ, ແຕ່ສ່ວນຫຼາຍແຫຼະ ຄ່າດັ້ງເດີມມັນຊິເປັນແບບນີ້ເນາະ. ນີ້ ແບບນີ້. ຖ້າຫາກວ່າເຮົາຕ້ອງການປິດ 4G Only ເນາະ, ນີ້ເຮົາສັງເກດເບິ່ງສັນຍານນີ້ມັນຈະຕົກແລ້ວໃດ໋, ສູນແລ້ວໃດ໋ນີ້. ນີ້ ຖ້າເບິ່ງເດີນີ້ ສູນແລ້ວ, ເບິ່ງເຟສເບິ່ງລາຍບໍ່ໄດ້ແລ້ວນີ້. ກໍລະນີທີ່ວ່າເຮົາຕັ້ງຕົວນີ້ໄດ້ນີ້ ຕັ້ງຄ່າແບບວ່າຄືນຄ່າຂອງມັນແບບດັ້ງເດີມເນາະ. ຖ້າຫາກວ່າເຮົາຕັ້ງຕົວນີ້ແມ່ນສາມາດຮັບຂໍ້ຄວາມ ຫຼືວ່າໂທອອກໂທເຂົ້າໄດ້. ແລ້ວເຮົາມາໃສ່ LTE ອອນລາຍເດີ. ກໍລະນີເຮົາຕ້ອງການຈະເປີດແມ່ນໃສ່ LTE ອອນລາຍເດີທຸກຄົນເດີ. ຕົວນີ້ນີ້ແມ່ນຂໍ້ດີກໍຄືມັນເຮັດໃຫ້ສັນຍານໂທລະສັບ ບໍ່ວ່າຈະເປັນການເບິ່ງໜັງຟັງເພງ ຫຼື ຫຼິ້ນເກມເນາະ ມັນອາດຈະໂອເຄແດ່ເນາະ ກໍພໍຫຼິ້ນໄດ້. ນີ້ສັງເກດເບິ່ງບໍ່ ສັນຍານມັນອາດຈະເຕັ້ນຢູ່ເທິງຫັ້ນ. ແຕ່ວ່າຂໍ້ເສຍຂອງມັນກໍຄືມັນບໍ່ສາມາດຮັບ SMS ຫຼືວ່າຮັບສາຍໂທເຂົ້າໄດ້ເນາະ, ເຮົາໂທອອກກໍບໍ່ໄດ້ທຸກຄົນ. ກໍລະນີທີ່ວ່າເຮົາປິດນຳໃຊ້ ເຮົາຣີສະຕາດ ຫຼືວ່າເຮົາກົດແບບຄືນຄ່າແບບຂ້າພະເຈົ້າບອກຫັ້ນແຫຼະ ຄືຕົວນີ້ນີ້ແຫຼະ ນີ້ເນາະ. ຄືນຄ່າເວລາເຮົາບໍ່ໄດ້ໃຊ້ເນັດແລ້ວ ເພື່ອຄົນທາງບ້ານໂທຫາເຮົາຫັ້ນນະ ໂທເຂົ້າ. ແຕ່ຖ້າຫາກວ່າໃຊ້ LTE ເລີຍ ບໍ່ສາມາດຕິດຕໍ່ໄດ້ເດ້ທຸກຄົນເນາະ. ຫຼັງຈາກທີ່ວ່າເຮົາເປີດ LTE Only ແລ້ວ ເຮົາມາລອງໂທເຂົ້າເບິ່ງເດີ ແລ້ວກໍຟັງສຽງນຳກັນເນາະທຸກຄົນ. ຂໍອະໄພ ໄພ, ເບີທີ່ທ່ານໂທຫາຍັງບໍ່ວ່າງ. ນີ້ຍັງບໍ່ວ່າງ. ກະລຸນາກົດຄືນອີກຄັ້ງ. Sorry, the subscriber you dialed. ແຕ່ຖ້າຫາກວ່າເຮົາປິດເດ້ ເຮົາມາລອງໄປປິດເນາະ ໃສ່ຄືນຄ່າອັດຕະໂນມັດ ຫຼືວ່າຄືນຄ່າແບບເດີມມັນ ປຶບ ເລືອກຕົວນີ້ເດີ. ນະ ເປີດການລົບກວນ ປິດການລົບກວນ ກຳລັງຕໍ່ສາຍເນາະ. ນີ້ ຖືວ່າມັນເຂົ້າແລ້ວທຸກຄົນ. ເຫັນບໍ່ ມັນເຕືອນຢູ່ເທິງເລີຍນີ້ເດ້. ປະມານນັ້ນເດີທຸກຄົນເດີ ເນາະ. ແຕ່ຖ້າຫາກໃຜເຮັດບໍ່ເປັນ ເຮົາສາມາດຕັ້ງຄ່າຂັ້ນສູງ ຫຼືວ່າວິທີນີ້ເນາະ ວິທີທີສາມ ຫຼືວ່າເຮົາອ່ານການຣີວິວເນາະ ເພິ່ນຈະແນະນຳໃຫ້ເຮົາຄືກັນຢູ່ໃນນີ້ເດ້ເນາະ ເຂົາເຈົ້າກໍແນະນຳຄືກັນທຸກຄົນ. ດຽວມັນວ່າເຮົານີ້ກຳລັງໃຊ້ງານ LTE ຢູ່ຕອນນີ້. ອັນນີ້ແມ່ນເນາະ ນີ້ແມ່ນມັນໃຊ້ແບບເນັດທົ່ວໄປ ຫຼືວ່າເຮົາບໍ່ໄດ້ໃຊ້ LTE only ເນາະທຸກຄົນ. ເຮົາມາລອງເຂົ້າ YouTube ມັນແທບຊິບໍ່ເຫັນຫຍັງເນາະ ຫຼືວ່າມັນເບິ່ງໜັງຟັງເພງບໍ່ໄດ້ເລີຍນະ. ແຕ່ຖ້າຫາກວ່າເຮົາເຂົ້າຢູ່ໃນແອັບ 4G only ນະທຸກຄົນ ມາລອງເປີດ LTE only ເນາະ ມາລອງເປີດສັນຍານຕົວນີ້ເບິ່ງ ປຶບ ລອງເຂົ້າ YouTube ເບິ່ງເນາະ ໂອເຄ. ເບິ່ງໜັງສະບາຍເລີຍທຸກຄົນ. ແຕ່ວ່າເຮົາຊິໃຫ້ມັນໄດ້ໄວທັນໃຈເຮົາ ມັນກໍເປັນໄປບໍ່ໄດ້ເນາະທຸກຄົນ. ລູກຫຼານ.